ເປັນຈັ່ງໃດເມື່ອຄືນນີ້ ນອນທີ່ນອນໃໝ່? ດີໃຈ. ຄັກຢູ່ບໍ່? ນຸ້ມຢູ່ບໍ່? ຍັງບໍ່ທັນໄດ້ປູ. ເອົາ ຄືວ່າຊັ້ນ? ຢ້ານປຽກ ຢ້ານຝົນຕົກຈັກໜ້ອຍກໍປຽກໝົດ. ເອົາ ປູ ບັດຝົນຕົກກໍກູ້ລະ. ບໍ່ ໄວ້ກ່ອນ. ຮະ? ເອົາໄວ້ ເອົາໄວ້ກ່ອນ. ໂດຍ. ອ້າວ ເພິ່ນອັນນັ້ນຊື້ໃຫ້ນອນໄດ໋ ເພິ່ນບໍ່ໄດ້ໃຫ້ເອົາມ້ຽນ. ຍັງບໍ່ທັນໄດ້ໃຊ້. ເສຍດາຍບໍ່ ຫຼືແນວໃດ? ເສຍດາຍ. ບັດຝົນຕົກປຽກໝົດ. ເອົາ ເປີດພາບມາຢູ່ທາງບ້ານນ້ອງແຕງຈິງ ພີ່ນ້ອງເອີຍເນາະ. ກາບສະບາຍດີ ແລະ ສະຫວັດດີເນາະ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ອໍ ນ້ອງແຕງຈິງເພິ່ນເຮັດຫຍັງນະເນາະ ມື້ນີ້ ຊັກຜ້າບໍ່ ຫຼືວ່າແນວໃດ ພີ່ນ້ອງເອີຍ? ໂອ້ ຊັກໃຫ້ພໍ່ບໍ່ ຫຼືວ່າຊັກໃຫ້ໂຕເອງ? ອ້າວ ສະບາຍດີເດີ. ໂດຍ ຊັກຜ້າໃຫ້ໂຕເອງບໍ່? ແມ່ນ. ຫຼືວ່າຊັກໃຫ້ພໍ່ຊະດອກ? ພໍ່ມາແລ້ວ. ຢູ່ໃສ? ຢູ່ໃສຄືບໍ່ເຫັນ? ໄປຂາຍໄກ່ ຂາຍໄກ່ແລ້ວ. ດຽວໃຫ້ນ້ອງເພິ່ນຕາກຜ້າກ່ອນ ດຽວໄປລົມກັບແມ່ເຈົ້າກ່ອນເດີ. ໂດຍ ພີ່ນ້ອງເອີຍເນາະ ມາຫາທາງສາວສາວວີ ພີ່ນ້ອງເອີຍເນາະ. ແມ່ນ້ອງແຕງຈິງ ເພິ່ນຊື່ວີເນາະ. ຮັລໂຫຼ ອ້າວ ມາພີ້ແດ່ ສາວວີ. ພີ່ນ້ອງເອີຍເນາະ. ໂດຍ ພີ້ ມາລົມກັນຢູ່ພີ້ແຫຼະ ພີ່ນ້ອງເອີຍເນາະ. ຢູ່ໃນຫັ້ນມັນແບບອາກາດອົບອ້າວຈັ່ງໃດບຸ. ໂດຍ ເອົາມານັ່ງພີ້ກໍໄດ້ເນາະ. ຮ້ອນໂພດຢູ່ເຮືອນ. ມັນຮ້ອນ ມັນຮ້ອນ. ອໍ ພີ່ນ້ອງເອີຍເນາະ ມາລົມກັບສາວວີກ່ອນຈັກເລັກຈັກນ້ອຍເນາະ. ໂດຍ ໜີບໄມແດ່ໜ້ອຍໜຶ່ງເນາະ. ເປັນຈັ່ງໃດເມື່ອຄືນນີ້ ນອນທີ່ນອນໃໝ່? ດີໃຈ. ຄັກຢູ່ບໍ່? ນຸ້ມຢູ່ບໍ່? ຍັງບໍ່ທັນໄດ້ປູ. ເອົາ ຄືວ່າຊັ້ນ? ຢ້ານປຽກ ຢ້ານຝົນຕົກຈັກໜ້ອຍກໍປຽກໝົດ. ເອົາ ປູ ບັດຝົນຕົກກໍກູ້ລະ. ບໍ່ ໄວ້ກ່ອນ. ຮະ? ເອົາໄວ້ ເອົາໄວ້ກ່ອນ. ໂດຍ. ອ້າວ ເພິ່ນອັນນັ້ນຊື້ໃຫ້ນອນໄດ໋ ເພິ່ນບໍ່ໄດ້ໃຫ້ເອົາມ້ຽນ. ຍັງບໍ່ທັນໄດ້ໃຊ້. ເສຍດາຍບໍ່ ຫຼືແນວໃດ? ເສຍດາຍ. ບັດຝົນຕົກປຽກໝົດ. ມັນຍັງບໍ່ຕົກກໍປູນອນໂລດແຫຼະ. ຢ້ານມັນເປື້ອນກ່ອນ. ຢ້ານມັນເປື້ອນ. ໂດຍ. ເອົານະ ມັນກໍເປື້ອນຢູ່ແລ້ວເນາະ ຄັນວ່າເຮົາໄດ້ປູນອນແຫຼະ. ເພາະວ່າລູກເຈົ້າກໍຍັງນ້ອຍໆໜຶ່ງເດ້ ແຕ່ລະຄົນ. ປູກັນມົດແນ່ຂຶ້ນ. ຮະ? ມົດນະ. ມົດ. ໂດຍ. ມົດຫຍັງ? ມົດມັນຂຶ້ນບ່ອນຫົວບ່ອນນອນຫຼາຍເລີຍ. ມົດຫຍັງ? ມົດງາມບໍ່? ມົດຕາມມັນ. ມົດກັດນີ້ບໍ່? ໂດຍ. ມັນເປັນໂຕແບບໃດ? ສີແດງບໍ່? ສີດຳ. ມົດງາມເດ້. ກັດເຈັບເດ້ມົດງາມເນາະ. ໂດຍ. ຜົວວ່າຈັ່ງໃດເມື່ອວານນີ້? ຕົວະຜົວຢູ່ບໍ່? ຕົວະ ລາວບໍ່ເຊື່ອ. ບໍ່? ລາວບໍ່ເຊື່ອ ລາວວ່າມີທີມງານມາໃຫ້ແລ້ວ ເຈົ້າຢ່າຕົວະຂ້ອຍ ລາວວ່າ. ໂອ້ ລາວວ່າເພິ່ນຊື້ໃຫ້ຄັກອີ່ຫຼີເນາະ. ລາວຮູ້ທັນເນາະ. ໂດຍ. ງາມເພິ່ນວ່າເນາະ. ໂດຍ ງາມ. ເພິ່ນດີໃຈໄດມອນໄດ້ຊະນະ. ເພິ່ນເວົ້າບໍ່ອອກເລີຍເຊົ້ານີ້. ເພິ່ນເປີດປະຕູຄືນ ເຮົາບໍ່ຮູ້ເມື່ອ ລາວມາ 10 ໂມງພຸ້ນ. 10 ໂມງກາງຄືນ? 10 ໂມງກາງຄືນ. ລາວຂາຍເບິດຢູ່ບໍ່ໄກ່ລາວ? ລາວໄປຂາຍຕໍ່ເຊົ້ານີ້. ອໍ ໄປຂາຍຕໍ່ອີກແລ້ວ. ໂດຍ. ເຫຼືອຈັກໂຕໄກ່? ຍັງເຫຼືອໄດ້ບໍ່ 20 ໂຕວັນນັ້ນນະ. ເມື່ອວານໄປຂາຍເບິດຈັກໂຕ? ໄປຂາຍຕອນເຊົ້າ ບໍ່ໄດ້ຂາຍຈັກໂຕ. ໄປຂາຍໃໝ່ເບິດຈັກໂຕ? ໄປຂາຍຕອນແລງອັນສາມສີ່ໂຕ. ສາມສີ່ໂຕ. ໂດຍ. ໂກຍ. ແລ້ວກໍໄປນັ່ງເຝົ້າຢູ່ຕະຫຼາດຫັ້ນນະ. ກໍຄືແບບໄປຂາຍໃຫ້ ໃຫ້ພໍ່ຄ້າໂດຍຕົງເລີຍບໍ່ ຫຼືແນວໃດ ຫຼືວ່າໄປນັ່ງຂາຍ? ນັ່ງຂາຍ. ສົມມຸດວ່າຄັນພໍ່ຄ້າມີແມ່ຄ້າຢູ່ບ້ານເຟືອງ ຄັນລາວຢາກໄດ້ ຈະລາວໂທມາ ຄັນລາວບໍ່ໄດ້ຢາກໄດ້ ຈະໄປນັ່ງຂາຍຢູ່ຕະຫຼາດ. ສົມມຸດວ່າເພິ່ນສັ່ງກໍເພິ່ນບໍ່ໄດ້ເອົາຫຼາຍ 10 ໂຕເພິ່ນເອົາ ເທື່ອກໍ ມັນລົດອັນນັ້ນເນາະ. ໂດຍ. ພີ່ນ້ອງເອີຍ ມັນລົດບໍ່ໄດ້ແບບນັ້ນນະ. ຄະແນນວ່າມີພໍ່ຄ້າແບບຮັບເອົາໂດຍຕົງແລ້ວໄປເລີຍ ໂດຍ ຄືຢູ່ແບບນັ້ນ ແຕ່ວ່າອັນນີ້ນະ ຄືແບບເຮົາຕ້ອງໄປ ແບບວ່ານັ່ງໄປຂາຍຍ່ອຍຫັ້ນນະ ນັ່ງຂາຍຫັ້ນນະ. ຂາຍເປັນໂລ ຫຼືຂາຍເປັນໂຕ? ຂາຍເປັນໂຕ ແບບວ່າໄກ່ນ້ອຍ ຫຼືໄກ່ລາດ ເຮົາຂາຍເປັນໂລລຸບ. ເພິ່ນກໍບໍ່ຢາກຊື້ເປັນໂລ ຄັນໄກ່ໃຫຍ່ເພິ່ນຊື້ໂລ. ເພິ່ນຊື້ກັບພຸ້ນແລ້ວ ຂັບໄປຂາຍຢູ່ຫວຽດພຸ້ນນະ. ເຂົ້າຫວຽດພຸ້ນ. ເພິ່ນເອົາມາ ມາທ່ຽວນີ້ກໍຕາຍສີ່ໂຕແຫຼະ ບັດໄກ່ຢູ່ໃນເຮືອນກໍໝົດ ໝາກິນໝົດ. ໄກ່ນະ ໄກ່ນ້ອຍ. ພີ່ນ້ອງເອີຍເນາະ ຫຼຸບທຶນລະມາທ່ຽວນີ້ ຫຼຸບເນາະ. ໂດຍ. ຄືບໍ່ພາກັນປູນອນເລາະທີ່ນອນ? ນ້ອງເຕັງຈິງລະປູນອນບໍ່ລະ? ຍັງ ບໍ່ ມື້ແລງນີ້ເພິ່ນວ່າ ມື້ແລງ. ໂດຍ. ໂອ້ຍ ພີ່ນ້ອງເອີຍ ເພິ່ນວ່າເສຍດາຍຊະນະແມ່ເອີຍ ເຮືອນແບບນີ້ ຢ້ານບັດຝົນຈັກໜ້ອຍ ຄືວານນີ້ ໂອ້ ຟ້າຮ້ອງເປັນຕາຢ້ານ. ເມື່ອຄືນນີ້ຝົນຕົກແຮງບໍ່ທາງນີ້? ໂດຍ. ຄັນຍາມຝົນນີ້ໝົດກໍພໍໝົດເຂົ້າເຮືອນຫຼາຍ. ບໍ່ ເຮືອນເຈົ້າມັນ ຊຸມເຈົ້າຕ້ອງເຮັດຕຽງນອນແບບນີ້. ເຮັດຕຽງຈະມັນຕ່ຳໂພດ. ເອົາເຂົ້າໄປໂລດແລ້ວນີ້. ບໍ່ ມັນຕ່ຳຫຼັງຄາ. ຮະ? ຫຼັງຄາເຮືອນມັນຕ່ຳໂພດ ຄັນເຂົ້ານີ້. ສົມມຸດວ່າເອົາຕຽງເຂົ້າ ຫຼັງຄາມັນຕ່ຳແລ້ວມັນຮ້ອນບໍ່? ຮ້ອນ ນອນບໍ່ໄດ້. ຂະໜາດກາງຄືນຍັງເປີດປະຕູມ້ຽນ. ອັນນີ້ໃຜເຮັດໃຫ້ສະຕຽງນີ້? ຫວຽດ. ລາວເຮັດຊ່ອຍ ໂຕນີ້ບໍ່ໄດ້ເອົາເງິນ. ໂອ້ ລາວເຮັດໃຫ້ເລີຍເນາະ. ໂດຍ. ຄັກດີນີ້ ເຈົ້າມີແຕ່ເອົາໄມ້ປູແລ້ວກໍອັນນັ້ນເລີຍ. ໂດຍ. ບໍ່ມີໄມ້ ນອນຫຼິ້ນບາດນີ້ ໂອ້ ຄັກແລ້ວນີ້. ເພິ່ນຊ່ອຍ ສາມາດເອົາປູທີ່ນຸ່ງທີ່ນອນ ນອນໄດ້ເລີຍນີ້. ຄະແນນວ່າເຮືອນເຈົ້າສູງນະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມັນຢາກລຳບາກເນາະ ແບບວ່າເຮືອນແບບ ເປັນເຮືອນແບບມັນຕ່ຳແຮງຫັ້ນນະ ທີ່ນຸ່ງທີ່ນອນກະປູກະ ເວລາຝົນຕົກຟ້າລົງກະມັນປຽກເບິດວ່າຊັ້ນ. ນີ້ຊິຮອດໜ້າຝົນແລ້ວແຮງຄັກແລ້ວນີ້. ຮອດຍາມຝົນນະ ບໍ່ຈັກມົດ ບໍ່ຈັກຂີ້ເຂັບ ບໍ່ຈັກງູເຂົ້າ ບໍ່ຈັກຢ້ານ. ຂ້ອຍວ່າຄະແນນຜົວເຈົ້າຫາເງິນໄດ້ນະ ນີ້ແຫຼະນີ້ ຫາຜ້າກະຈາດແອ້ມເອົາ ເຂົາວ່າ. ໂດຍ. ຂຶ້ນມາຢູ່ອັນເຮືອນຫຼັງນີ້ເດ້ ເຮືອນຫຼັງໃໝ່ນີ້. ໂດຍ. ເນາະ. ໂດຍ. ເຈົ້າວ່າບໍ່? ຄືວ່ານະ ເຂົ້າກິນກໍຍັງບໍ່ມີ ເມຍຊິຊື້ແປ້ນ. ຜ້າກະຈາດອັນຜືນລະ ເອີຍ ແຜ່ນລະເທົ່າໃດ? ແພງ ລາວຊື້ຄືແຜ່ນ ແຜ່ນລະແສນ. ຜ້າກະຈາດແຜ່ນລະແສນນະ ຜ້າກະຈາດແບບນີ້ນະ ຢູ່ເຊໂປນນະ. ຍັງບໍ່ໄດ້ຖາມ. ແບບວ່າມັນເຮືອນຫຼັງໃຫຍ່ພີ່ນ້ອງເອີຍເນາະ. ໂດຍ. ອັນນີ້ນະເບິດໄປຫຼາຍເຕີບນີ້ກໍໄດ້ເນາະ. ໄດ້ສ່ຳນີ້ກໍ ໂອ້ ຖືວ່າແບບເປັນ ໄດ້ສ່ຳນີ້ກໍຖືວ່າບຸນລະ ຫຼາຍແລ້ວພີ່ນ້ອງເອີຍ. ດິນຈີ່ ດິນຈີ່ນີ້ 2000 ເນາະ ທີ່ ໂດຍ ເຈົ້າສັ່ງມາຕອນນັ້ນ. ອັນຫວຽດລາວເວົ້າວ່າກໍ່ ຄືວ່າກໍ່ໄດ້ຢູ່ ໄດ້ຫຼາຍຢູ່ເນາະ 2000 ໂດຍ ເຮັດໄດ້ຫຼາຍເຕີບຢູ່ພີ່ນ້ອງເອີຍ. ມັນເປິງ ບໍ່ມີເງິນຊື້ຊີມັງ. ຊີມັງກັບອັນນັ້ນຊາຍກໍແພງດຽວນີ້. ລຸງເຮີມຊື້ໃຫ້ກອງມີກໍແພງອັນນີ້. ແມ່ນລະ ລົດນ້ອຍ ປະມານລົດໜຶ່ງກໍປະມານ ໂອ້ ລ້ານກວ່າ 2 ລ້ານພຸ້ນແຫຼະ ພວກຊາຍພວກອັນນີ້ນະ ແພງ. ເຮັດເຮືອນຍຸກນີ້ນະແພງແຮງເລີຍພີ່ນ້ອງເອີຍ ເງິນ 10-20 ລ້ານນີ້ໄດ້ນ້ອຍໆ. ຄະແນນວ່າເຮັດເຮືອນໃໝ່ເຈົ້າໄດ້ຢູ່ແລ້ວໄດ໋ນີ້ນະ. ໂດຍ ໄດ້ຢູ່ແລ້ວ. ເຮັດປະມານ ບໍ່ຕ້ອງໃຫຍ່ ຂະໜາດ 4 ຄູນ 6 ຫຼືວ່າ 5 ຄູນ 6 ນີ້ກໍໂອເຄແລ້ວ ເຮືອນກໍໄດ້ຢູ່ແລ້ວ. ອັນນີ້ຄັນວ່າຍາມບໍ່ໄດ້ຝົນ ໄຄແນ່ ໄດ້ຢູ່ແນ່. ຄັນຍາມຝົນ ໂອ້ຍ ເຮັດກິນກໍບໍ່ໄດ້. ຮະ? ເຂົາເຮັດກິນຢູ່ໃນຫັ້ນເລີຍໄດ໋ ຄັນຍາມຝົນນະ. ເຮັດກິນຢູ່ໃສ? ເຮັດກິນຢູ່ໃນເຮືອນບ້ານນອກນັ້ນແຫຼະ. ອໍ ດັງໄຟຢູ່ໃນຫັ້ນ. ໄປດັງໄຟຢູ່ໃນ? ໂດຍ. ໂອ້ ລຳບາກແລ້ວ. ເອົາ ນ້ອງລ້ຽງຢູ່ບໍ່ມື້ນີ້? ລາວໄປເສຍຫຍ້າກັບແມ່ເຖົ້າ. ເສຍຢູ່ໃສ? ເສຍຫຍ້າມັນບ່ອນເຮືອນ. ເສົາກອງມີ. ເສົາກອງມີກໍໄປບໍ່? ໄປ. ພໍດີວ່າຢາກໄປອັນ ໝ່ອງໂຮງງານລາວຫັ້ນນະ. ໂດຍ ເສົາຈະດີຢູ່. ຈັກໜ້ອຍລາວມາແລ້ວເນາະ. ຈະດີເອົານ້ອງ. ພໍ່ກັບແມ່ເພິ່ນໄປໃສ? ໄປຫາຕັດໄມ້ບໍ່? ໄປຕັດໄມ້. ເພາະວ່າເພິ່ນສ້ອມແຊມເຮືອນເພິ່ນເນາະ. ໂດຍ. ພີ່ນ້ອງເອີຍ ເພິ່ນຊິປ່ຽນອັນນີ້ ໄມ້ໂຕນີ້ມັນໃໝ່ ໄມ້ໂຕເທິງມັນນີ້ ເພາະວ່າເມື່ອວານພາກັນປ່ຽນຕອກຕ່ຳໆ ຕ່ຳໆ ຢູ່. ໂດຍ. ອັນນີ້ຈັກມື້ໃດລະຝົນຕົກ? ໂອ້ ຮະ? ວ່າຈັກມື້ໃດລະຝົນຊິຕົກ? ເຮົາກໍບໍ່ຮູ້ຄືກັນແຫຼະ. ເຮົານອນແຕ່ຫົວແລງວ່າວານນີ້ຄືນນີ້. ບໍ່ ລົມແຮງບໍ່ທາງນີ້? ບໍ່. ຢູ່ທາງບ້ານດົງຊຸມຂ້ອຍນອນຄືຝົນຕົກຈາກ ໆ ຢູ່ນີ້ບໍ່. ຢູ່ໃກ້ໆ ກັນນີ້. ຝົນຕົກກໍບໍ່ມີ ບໍ່ມີ ບໍ່ມີຈັກເມັດເລີຍເນາະ. ບໍ່. ຢູ່ພຸ້ນ ມີແຕ່ຟ້າເຫຼື້ອມມາບໆ ເຫັນຢູ່. ຕົກໄດ້ຢູ່ ແຕ່ຊຸມຂ້ອຍແຂ້ງຈົນປຽກ. ໂດຍ. ສາວດອກແຄກໍບໍ່ຢູ່. ສາວດອກແຄລາວໄປສວນກັບເອື້ອຍລາວ ກັບອ້າຍເຂີຍລາວ. ໄກບໍ່ສວນລາວ? ຢູ່ລຸ່ມພຸ້ນລະ ໄກ. ຂີ່ລົດຈັກໄປໄດ້ບໍ່? ໄດ້. ໄປກໍບໍ່ຖືກດອກ ບໍ່ເຄີຍໄປເທື່ອ. ທາງນີ້. ແຕ່ຈິງລາວເຄີຍໄປບໍ່? ບໍ່ຮູ້ແຫຼະ ບໍ່ໄດ້ຖາມລາວ. ແລ້ວວ່າລາວເຄີຍໄປ ໄປເຫັນແຕ່ລົດເຂົາເຈົ້າຈອດເຕັມຢູ່ຫັ້ນນະ ແລ້ວໄປຕັດກ້ວຍບໍ່? ບໍ່ ໄປເສຍຫຍ້າມັນ ຄືວ່າທາງສຸດກ້ວຍແລ້ວລະວ່ານີ້. ລາວຈ້າງເຂົາ ຈ້າງພໍ່ດວງຕານີ້. ຈ້າງເພິ່ນຕັດນະໃຫ້ ເພາະວ່າລາວກໍບໍ່ໄຫວພີ່ນ້ອງເອີຍເນາະ. ໂດຍ. ກໍເລີຍໃຫ້ເພິ່ນ ເງິນທີ່ຜູ້ໃຫຍ່ຊ່ອຍເພິ່ນມາຫັ້ນແຫຼະເນາະ ເພິ່ນກໍບີແບ່ງໄປຈ້າງແດ່ພີ່ນ້ອງເອີຍ ໄປ. ນີ້ລົດນີ້ແພງນະ ສາຍລົດນີ້ ລົດໃຫຍ່. ຮະ? ສາຍລົດໃຫຍ່ແພງນະ. ແມ່ນແຫຼະ ແພງ. ນີ້ລາວຖອກໃຫ້ຂ້ອຍຊຸດກ່ອນ ບໍ່ນີ້ລົດໃຫຍ່ນີ້. ຮ້ອນແຕ່ເຊົ້າແຕ່ຊ່ຽວເດ້. ຮ້ອນເລີຍ ເນາະ. ຈິງໆ ໄປໃສລະ? ໄປຫາເຮືອນເຂົາເຈົ້ານ້ອງລ້ຽງ. ແລກໆ ຄິດວ່າເພິ່ນຊັກຜ້າໃຫ້ພໍ່ເພິ່ນບໍ່ວະ? ເພິ່ນກໍເຄີຍຊັກໃຫ້ພໍ່ເພິ່ນຢູ່ບໍ່? ຊັກຢູ່ ບາງເທື່ອພໍ່ເພິ່ນໃສ່ຊັກຢູ່ ແລ້ວຊຸດຫຼາຍຂ້ອຍແຫຼະຊັກ. ຊັກໃຫ້ຜົວ. ໂດຍ. ດີຢູ່ເນາະ ກໍຕ້ອງເມຍແຫຼະ. ຜົວບໍ່ໄດ້ຊັກ ແຕ່ຢູ່ນຳກັນ ຜົວບໍ່ໄດ້ຊັກ. ມີແຕ່ເມຍຊັກໃຫ້. ມີແຕ່ເມຍຊັກໃຫ້. ກັນ ຂ້ອຍກໍຄືກັນ ມີແຕ່ເມຍແຫຼະຊັກໃຫ້. ແບບວ່າລາວບໍ່ໄດ້ຢູ່ເຮືອນ ລາວໄປຄູ່ມື້. ແບບວ່າບາງທີເຮົາໄປແລ້ວເຮົາບໍ່ມີເວລາເນາະ. ໂດຍ. ແລ້ວກໍເຮົາຢູ່ເຮືອນຢູ່ຊານກໍຊ່ອຍແຫຼະ. ອັນນີ້ເພິ່ນວ່າຄັນຊຸດນີ້ພັກຜ່ອນກ່ອນ ເພິ່ນວ່າ ມັນຮ້ອນຫຼາຍ ໄກ່ຕາຍຕະຫຼອດເລີຍ. ແມ່ນ. ລາຄາລົດກໍຂຶ້ນອີກດຽວນີ້. ອາກາດມັນຮ້ອນໆ ແບບນີ້ມັນກະຖືວ່າ ໂອ້ ເນາະ. ໂດຍ. ໄກ່ກາ ອັນຕະລາຍ ເວລາມັນຖືກແດດແຮງໆ ມັນກະມີສິດຕາຍໄດ້ພີ່ນ້ອງເອີຍເນາະ. ອັນນີ້ກໍຍັງ ຄືມີຄວາມສ່ຽງຫຼາຍນະ. ອັນນີ້ຍັງຕົວໜຶ່ງອະ ມັນຢາກຕາຍ. ຂ້າກົງຂ້າໄກ່ນີ້ເນາະ. ໂດຍ. ຍັງເຫຼືອຈັກໂຕໄກ່ຢູ່ໃນນີ້ ພວກໄກ່ຕີໄກ່ຫຍັງ? ວ່າໃນຂາຍໂຕໜຶ່ງ. ຍັງເຫຼືອສີ່ໂຕ. ເຂົາເຈົ້າມາຊື້ຮອດເຮືອນບໍ່? ລາວໄປຂາຍ. ພວກໄກ່ຢູ່ໃນກົງນະ ໂຕເທົ່າໃດ? ເທົ່າໃດ? ກົງ 300,000 400,000. 300,000 ຄັນຊື້ 300,000 ແລ້ວກໍຂາຍ 450,000 ບາງເທື່ອກໍ 300,000 400,000. ໄດ້ກຳໄລ 100,000 ເທື່ອກໍ 150,000 ຊື້ ກໍບໍ່ພໍຊິອັນນັ້ນເນາະ. ໂດຍ. ກໍບໍ່ ແບບວ່າມັນກໍບໍ່ພໍຊິໄດ້ຫຼາຍປານນັ້ນນະ. ໂດຍ. ເວລາເຮົາຂາຍໄປກໍ ທຶນເຮົາກໍເອົາໄປ ໝູນອີກຄືເກົ່າ ພີ່ນ້ອງເອີຍເນາະ. ຄັນຂາຍບໍ່ຂາດ ແລ້ວກຳໄລ ກໍເອົາມາຊື້ເຂົ້າຊື້ນ້ຳເນາະ. ໂດຍ ຊື້ເຂົ້າຊື້ນ້ຳ ມັນໃຫ້ລູກໃຫ້ເຕົ້າກິນຫັ້ນນະ. ມັນບໍ່ພໍຊິໄດ້ເອົາມາເຮັດເຮືອນເຮັດຫຍັງຫັ້ນນະ. ສັງກະສີໂຕເກົ່ານີ້ກໍເສຍດາຍຢູ່ ເອົາໄວ້ເຮັດເຮືອນຄົວກໍໄດ້ເນາະ. ໂດຍ ເອີຍເນາະ ແຕ່ວ່າມັນຍັງດີຢູ່ຫັ້ນນະ. ດີໄດ໋ ສັງກະສີລຸ້ນເກົ່າເນາະ ໜາສຸດເລີຍ. ອັນນີ້ເຮົາຂາຍໄກ່ບໍ່ຂາດຄືລ້ຽງຊຸມນີ້ກໍເຫິງຫຼາຍເດືອນ ກໍເຮົາຂາຍກໍມັນບໍ່ພໍໄດ້ກຳໄລຊ້ຳ. ຊື້ເຂົ້າເປືອກແດ່ ຊື້ຫ້ຳແດ່. ແມ່ນຫັ້ນແຫຼະ ໄດ້ໜ້ອຍດຽວ. ອັນນີ້ຫັ້ນມາຊື້ ຍ້ອນບໍ່ມີເງິນອັນນີ້ນະ ຊື້ເຫຼັກເອົາ ຊື້ສັກສີເທື່ອລະໜ້ອຍ ໄດ້ເງິນໜ້ອຍໜຶ່ງກໍຊື້ໄປກ່ອນ. ແຕ່ກີ້ແຕ່ກ່ອນຫັ້ນຕິ? ໂດຍ ແຕ່ດຽວນີ້ບໍ່ມີອີກແລ້ວ. ກໍຍັງໄຄເດ້ ຍັງໄດ້ຊື້ເຫຼັກຊື້ຫຍັງມ້ຽນຕອນນັ້ນເນາະ. ໂດຍ ເຂົາວ່າເພິ່ນບໍ່ໄດ້ຊ່ອຍ ຜູ້ໃຫຍ່ໃຈດີບໍ່ໄດ້ຊ່ອຍ ແບບນີ້ລະ. 10 20 ປີກໍສ່ຳນີ້ແຫຼະຕິ. ໂດຍ ເສົານີ້ກໍຊິຄຸ ເລີ່ມຄຸ ເລີ່ມຫຍັງລົງແລ້ວ. ລາວກໍເວົ້າລະ ບໍ່ໄດ້ຫວັງນະ ຫວັງແຕ່ຊື້ເຂົ້າກິນກໍພໍ ເພິ່ນວ່າ. ອີ່ມທ້ອງກໍພໍ ວ່າມີແຕ່ຝາກຄວາມຫວັງນຳລູກຫັ້ນແຫຼະຕິ. ໂດຍ ເອົ້າ ຄັນລູກຄືຕອນພໍ່ແມ່ກໍລູກອັນລະບາງຢ່າງ. ກໍຄັນວ່າລູກເຕົ້າ ໂດຍ ຊິແບບຮູ້ບຸນຄຸນຫັ້ນນະ. ໂດຍ ເນາະ ເຮົາກໍລ້ຽງໄດ້ແຕ່ກະໂຕໄດ໋. ໂດຍ ພີ່ນ້ອງ ຈິດໃຈເຮົາບໍ່ຮູ້ ໃຈເຮົາລ້ຽງເຂົາເຈົ້າບໍ່ໄດ້ດອກ ເພາະວ່າເວລາເຂົາເຈົ້າໃຫຍ່ມາ ຈັກເຂົາເຈົ້າຊິເປັນຈັ່ງໃດຫັ້ນນະເນາະ. ຄັນວ່າເພິ່ນເວົ້າໄວ້ຄືທີ່ເພິ່ນເວົ້າຄືຢູ່ເນາະ ຢ່າງເຊັ່ນນ້ອງເຕັງຈິງເວົ້າວ່າ ຢາກໄດ້ເຮືອນໄດ້ຊານໃຫ້ພໍ່ແມ່ຢູ່ ກໍດີ ບັດໃຫຍ່ມາຫັ້ນນະ ເນາະ. ແຕ່ນ້ອງເພິ່ນກໍດີຢູ່ ເພື່ອນ້ອງເພິ່ນໄປຫາເຮັດວຽກເຮັດງານນີ້ກໍ ພໍ່ນີ້ກໍເລີ່ມເຖົ້າແຮງແລ້ວເນາະ. ຕອນນີ້ຫາກໍ ບາງເທື່ອກໍຍ່າງບໍ່ໄດ້ແລ້ວ. 14 ແລ້ວວ່າ ແຕ່ຈິງເນາະ. ໂດຍ 14 ປີນີ້ພີ່ນ້ອງເນາະ ກໍຊິອີກດົນເຕີບຢູ່ 14 15 16 17 18 19 18 ນີ້ກໍເຮັດງານໄດ້ແລ້ວ 18 19. ອໍ ພໍ່ຕອນນີ້ອາຍຸເທົ່າໃດຜົວເຈົ້າ? ຮອດແລ້ວບໍ່ 69? ລະຜົວເຂົານີ້ 60 69 ຮອດບໍ່? ຜົວເຂົານີ້ ແມ່ນ 63 63 ປີບໍ່? ໂດຍ 63 ບໍ່ 62 62 ເນາະ. ໂດຍ 62 ປີ ເມຍເທົ່າໃດເກາະ? ເມຍ 20 ເຮົາຈັກແລ້ວລະ 29 ຫຼື 30 ລາວວ່າປະມານໄດ້ 30 ເຈົ້ານະ. ໂດຍ 30 ປີເນາະ. ນ້ອງເຕັງຈິງ ແມ່ນີ້ຍັງໄດ້ກິນແຮງຢູ່ແມ່ ແລະພໍ່ເນາະ ຄັນວ່າລາວທຸກວຽກທຸກຫຍັງນະ ທາງໄຮ່ທາງສວນນະ ລາວກໍຊິເຖົ້າໄວກວ່ານີ້ຢູ່ ຂ້ອຍວ່າເນາະ. ໂດຍ ແຕ່ວ່າລາວເປັນຄົນຄ້າຂາຍຫັ້ນນະ ລາວກໍເລີຍແບບ ເບິ່ງອາຍຸ 62 ກໍຍັງບໍ່ເຖົ້າປານໃດ. ໂດຍ ຄັນວ່າທາງໄຮ່ ຄັນລາວວ່າທາງໄຮ່ທາງສວນ ລາວບໍ່ ເຈົ້າກໍທາງຢູ່ບໍ່ໄຮ່ສວນ? ແຕ່ກີ້ເຮັດຢູ່. ເອົາ ເປັນແນວໃດຂອງມື? ດຽວນີ້ແຕ່ຈິງເຂົ້າໂຮງຮຽນແລ້ວບໍ່ມີໃຜເອົາເດັກນ້ອຍສອງຄົນ ບໍ່ມີໃຜເບິ່ງ ລາວກໍໄປຄ້າຂາຍເທົ່າລາວ. ລາວວ່າຄັນເອົາໃຫ້ເຂົາເອົາເດັກນ້ອຍ ໃຫ້ເຂົາໄປຄ້າຂາຍດີກວ່າ. ໄຮ່ສວນນີ້ລາວບໍ່ຖາງບໍ່? ໄຮ່ສວນນີ້ລາວວ່າເຮັດບໍ່ແພ້ແລ້ວ. ໂອ້ ເຖົ້າແລ້ວ ຕິ ເຖົ້າແລ້ວ ເຮັດບໍ່ໄຫວ. ແມ່ນ ແມ່ນນັ້ນແຫຼະ. ເບິ່ງຂະໜາດລາວແລ່ນລົດໄປຂາຍໄກ່ ມາແຕ່ລົດອຸສານ ລົງແຕ່ລົດອຸສານກໍຈັບລົດຈັກໄປຂາຍລົດ. ມື້ນັ້ນກໍເກືອບລົດຊົນລະບ່ອນນີ້. ອອກມື້ນັ້ນ ຂ້ອຍຕົກໃຈ ອາຍ ຂ້ອຍຈັ່ງຮ້ອງແຕ່ພຸ້ນ. ເກືອບລົດຊົນລາວ. ໂດຍ ໃນບ່ອນທາງບ່ອນເຮືອນ. ເປັນແນວໃດຄືວ່າເກືອບລົດຊົນ? ລາວແບບວ່າຕາລາວບໍ່ເຫັນຮຸ່ງປານໃດ ລາວເບິ່ງລາວແນມລົດທາງຫຼັງ ຄືວ່າລົດຍັງໄກ ບໍ່ຮູ້ຈັກວ່າລົດຕິດກົ້ນລົດລາວ. ໂອ້ ລາວລະເຂົ້າຢູ່ນີ້ ຫັກຊິເຂົ້າເຮືອນນີ້. ອັນຕະລາຍນະເນາະ. ໂດຍ ເຂົາວ່າເຈົ້າເຂົ້າ ແວ່ບໍ່ໃຊ່ກໍຄືກັນ ເຈາະໃສ່ຄືກັນ ເບິ່ງກ່ອນ. ຕາເຈົ້າບໍ່ເຫັນຮຸ່ງ ເຈົ້າເວົ້າໄກ. ບໍ່ແມ່ນລົດຕິດກົ້ນເຈົ້າແລ້ວ. ແມ່ນຫັ້ນແຫຼະ. ອາຍເຮົາວ່າ ເຮົາຈົນຮ້ອງ ແບບວ່າລາວຕາລາຍ ລາວບໍ່ໄດ້ພັກບໍ່ໄດ້ຢູ່ເລີຍ. ແບບວ່າລາວລົງແຕ່ລົດ ລົງໄກແຕ່ລົດໂດຍສານ ແລ້ວກໍໄປຕໍ່. ໂອ້ ອັນຕະລາຍເດີ ບອກລາວເດີ ເວລາ ຕະຫຼອດ ໄປຫັ້ນໄປນີ້ ຄົນຕາບໍ່ດີອັນຕະລາຍເດ້. ແບບວ່າຕາລາວບໍ່ເຫັນຮຸ່ງແລ້ວ. ຫັ້ນຄືນນີ້ລາວມາແຕ່ຊາຍແດນຈັກໂມງ ລາວວ່າ 8 ໂມງ ລະຂີ່ລົດຊຳເຕົາໄປ ຄ່ອຍອັນນີ້ ຄ່ອຍມາ ຮອດພີ້ຈະ 10 ໂມງ ແບບບໍ່ເຫັນຮຸ່ງເນາະ ແບບບໍ່ເຫັນຮຸ່ງ ກາງຄືນນີ້ມັນມືດໄປເວີຍເນາະ. ໂດຍ ເອົ້າ ກະດີແລ້ວ ຍັງໄດ້ຊ່ຳນີ້ເນາະ. ໂດຍ ເຮືອນຊານກະໄດ້ ທີ່ນຸ່ງທີ່ນອນກະເພິ່ນຍັງບໍ່ກ້າປູນອນ ພີ່ນ້ອງເອີຍເນາະ. ເພິ່ນວ່າເສຍດາຍ ເສຍດາຍ ແບບເຮືອນມັນເກົ່າ ເພິ່ນວ່າ ເວລາຝົນຕົກຟ້າລົງ ເພິ່ນກະຢ້ານມັນສາດ ມັນຫຍັງກະແບບນີ້ ມັນແລ້ວມັນມົນມັນລະໄມແບບນີ້ ມັນຖືກ ດິນເຂົ້າມັນຢູ່ໃນ ວ່າມັນຖືກອັນນັ້ນນະ ເວລາຝົນຕົກມານະ ອັນພວກທີ່ນອນນະ ມັນຢາກອັນນັ້ນເນາະ. ໂດຍ ມັນນານແຫ້ງ ນານແຫ້ງ ຄັນແນວວ່າມັນຖືກຝົນຖືກຫຍັງເນາະ. ໂດຍ ອັນນີ້ວ່າຄັນບໍ່ໄດ້ປູນີ້ ຜົວໃຫ້ໄປພັກເຮືອນແມ່ເຖົ້າກ່ອນ. ວ້າວ ຢ້ານຝົນຕົກປຽກ ຊິເອົາທີ່ນອນໄປຝາກໃຫ້ແມ່ເຖົ້າມ້ຽນ. ໂດຍ ໂອ້ ບັດຍາມຝົນເຊົາປູ. ຢ້ານມັນປຽກ ຢ້ານມັນຖືກຂີ້ຕົມ. ຂອງແມ່ນ້ອງໃຈດີນີ້ຄືຊິໃຊ້ແລ້ວເນາະ. ໃຊ້ແລ້ວລາວ ລາວເຮືອນສູງຍັງໄຄ ເນາະ ເຮືອນລາວມັນສູງເດ້. ໂດຍ ລາວນອນໄດ້ ໃຊ້ໄດ້ຢູ່ເນາະ. ບັດເຮືອນແບບຄ່ອຍຕຳ ບັດມົດອີ່ຫຍັງເຂົ້າດິນ ບັດຝົນສະດິນມັນເຂົ້າມາຢູ່ໃນ. ໂອເຄ ໂອເຄ ຊະພີ່ນ້ອງເອີຍເນາະ. ໂດຍ ກະເນາະ ມາຖາມໄຖ່ເພິ່ນເນາະ ແມ່ນ້ອງແຕງຈິງ ພີ່ນ້ອງເອີຍເນາະ. ທາງນ້ອງແຕງຈິງເພິ່ນກໍໄປພຸ້ນແຫຼະ ພີ່ນ້ອງເອີຍ ໄປເຮືອນພໍ່ຕູ້ກັບແມ່ຕູ້ແຫຼະເນາະ. ໂດຍ ເຮົາຂໍໂຕລ່ຳລາແຫຼະ ພີ່ນ້ອງເອີຍເນາະ. ຢູ່ດີມີແຮງເດີ ໂດຍ ພີ່ນ້ອງເດີເນາະ. ດີໃຈນຳ ດີໃຈ ສາວີລາວຈະບໍ່ກ້າໃຊ້ອັນທີ່ນອນໃໝ່ ລາວວ່າ ໂອ້ຍ ງາມອີ່ຫຼີວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ມັນຂອງໃໝ່ ມັນຫຍັງມັນກໍງາມເບິດນັ້ນແຫຼະເນາະ. ເອົາ ຢູ່ດີມີແຮງພີ່ນ້ອງ ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ສະບາຍດີເດີ.